ງານບຸນບັ້ງໄຟທີ່ວັດແກ້ວຕາຟ້າລອງ ມັງຄະລາມ ບ້ານສະປູນນາໄຊ ເມືອງ ແລະ ແຂວງສາລະວັນ ໄດ້ຈັດຂຶ້ນເປັນປີທຳອິດ ເພື່ອສືບສານວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ. ງານບຸນດັ່ງກ່າວໄດ້ເຕັມໄປດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ ໃນທ່າມກາງທ້ອງຟ້າແຈ່ມໃສ, ອາກາດເຢັນດີ ເໝາະໃຫ້ແກ່ການຈັດງານບຸນບັ້ງໄຟ. ໃຫ້ກຽດເຂົ້າຮ່ວມຮັບຊົມໃນງານບຸນດັ່ງກ່າວ ມີທ່ານ ຈັນເພັງ ສາຍທຳມະວົງ ຫົວໜ້າຫ້ອງວ່າການປົກຄອງແຂວງສາລະວັນ, ທ່ານ ສົມບັດ ໄຕຍະລາດ ປະທານກວດກາພັກລັດເມືອງສາລະວັນ, ມີການຈັດຕັ້ງບ້ານ, ພະສົງສາມະເນນ ພ້ອມດ້ວຍມວນຊົນພາຍໃນບ້ານ ແລະ ບ້ານໃກ້ຄຽງເຂົ້າຮ່ວມຢ່າງຫຼວງຫຼາຍ. ພະອາຈານ ຊາ ສຸນັນ ເຈົ້າອະທິການວັດແກ້ວຕາຜາລອງ ມັງຄະລາມ ບ້ານສະໂພນນາໄຊ ທັງແມ່ນເຈົ້າພາບເຈົ້າສັດທາລັກໃນງານບຸນບັ້ງໄຟ ໄດ້ໃຫ້ຮູ້ວ່າ ການຈັດງານບຸນໃນຄັ້ງນີ້ແມ່ນເປັນປະເພນີອັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງສາສະໜາ, ສືບຮອຍຕາວ່າຮອຍປູ, ບູລະນະຮ່ອງຮອຍປະຫວັດສາດທີ່ມີມາແຕ່ດົນນານ ເພື່ອຍົກສູງຄຸນຄ່າທາງດ້ານວັດທະນະທຳ, ອະນຸລັກໃຫ້ຄົນຮຸ່ນຫຼັງໄດ້ສືບທອດຮັກສາໄດ້ມູນເຊື້ອຄວາມສາມັກຄີຂອງປະຊາຊົນພາຍໃນບ້ານສະໂປນນາໄຊ ແລະ ບ້ານອ້ອມຂ້າງ, ເປັນການຂໍນ້ຳຝົນ, ຂໍໂຊກຂໍໄຊ ຕາມການເຊື່ອຖືຂອງຊາວບ້ານທີ່ເຄີຍປະຕິບັດ ແລະ ສືບເນື່ອງກັນມາ ກ່ອນຈະລົງມືທຳການຜະລິດຂອງປະຊາຊົນ ເພື່ອເຮັດໃຫ້ຝົນຕົກຖືກຕ້ອງຕາມລະດູການ. ນອກນັ້ນຍັງຕິດພັນກັບການພັດທະນາເສດຖະກິດສັງຄົມຂອງບ້ານໃຫ້ມີຄວາມເຂັ້ມແຂງ, ຊອກແຫຼ່ງທຶນເຂົ້າໃນການສ້າງສາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງເປັນກ້າວໆ ເປັນຕົ້ນສ້າງທາງຄອນກຣີດເຂົ້າວັດທີ່ຍັງບໍ່ທັນສຳເລັດໃນມູນຄ່າ 1 ຕື້ກວ່າກີບ ແລະ ອື່ນໆ. ໄດ້ພ້ອມພຽງຄຽງໜ້າກັນພາຍໃນວັດສະໂປນນາໄຊ ຖືວ່າເປັນປີທຳອິດທີ່ວ່າໄດ້ຈັດເພື່ອພັດທະນາວັດວາສາສະໜາ ຄືທາງເບຕົງທີ່ຍັງບໍ່ທັນໄດ້ສຳເລັດໃນການກໍ່ສ້າງ 1 ຕື້ 78 ລ້ານກີບ ທີ່ຍັງເຮັດບໍ່ທັນໄດ້ສຳເລັດ. ດັ່ງນັ້ນຖືວ່າເຮັດຕາມຮີດຄອງປະເພນີ. ພາກສ່ວນນີ້ມີແຕ່ບັ້ງໄຟໂຕສ້າງເພິ່ນມາ ກໍມີແຕ່ສ່ວນບຸກຄົນນາຍຊ່າງເພິ່ນເຮັດ ສ້າງຂຶ້ນມາ ແລ້ວກໍທາງບ້ານເຮົາ ບ້ານໃກ້ມິດທີ່ໄດ້ຄຽງ ໄດ້ພ້ອມພຽງຄຽງໜ້າກັນ ແລ້ວກໍໄປບູຊາເອົາມາຈູດຖວາຍພະຍາແຖນ. ເພິ່ນໄດ້ມີການແຂ່ງຂັນ ເພາະວ່າມັນເປັນປີທຳອິດແດ່ ເພາະວ່າໃນບ້ານເພິ່ນກໍບໍ່ທັນໄດ້ເຄີຍເຮັດຈັກເທື່ອ ເພາະວ່າເຮັດປີທຳອິດ ໄດ້ເຮັດຄວາມສາມັກຄີກັນ ໄດ້ຄວາມມ່ວນຄວາມຊື່ນນັ້ນແຫຼະ. ປີໜ້າກໍຊິດຳເນີນຕໍ່ອີກໃນບຸນປະເພນີ ຊິເຮັດຄຶກຄື້ນກວ່ານີ້ ຊິເຮັດໃນຄວາມມ່ວນຄວາມຊື່ນຂອງອອກຕົນຍາດໂຍມຫັ້ນແຫຼະ. ທ້າຍທີ່ສຸດນີ້ ອາດຕະມາພາບກໍຂໍພອນໄຊແກ່ອອກຕົນຍາດໂຍມ ພຸດທະສາສະນິກະຊົນທັງຫຼາຍທີ່ໄດ້ມາຮ່ວມງານບຸນສົມໂພດພະ ແລະ ບຸນບັ້ງໄຟປະເພນີປະຈຳປີຄັ້ງນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ໄປດ້ວຍພອນໄຊທຸກປະການ ທີ່ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ດ້ວຍເຖີດ. ການເຮັດບັ້ງໄຟນີ້ ຂ້າພະເຈົ້າກໍໄດ້ເຮັດມາແລ້ວ 10 ປາຍປີແລ້ວເນາະ. ນັບແຕ່ເປັນພະສົງພຸ້ນແຫຼະ ເປັນຄູບາພຸ້ນແຫຼະ ສືບຈາກຄູບາອາຈານມາ ແລ້ວກໍບາດນີ້ມາປັດຈຸບັນນີ້ ຂ້າພະເຈົ້າກໍໄດ້ເຮັດບັ້ງໄຟມານີ້ ເບິ່ງຄວາມໝັ້ນໃຈມືມານີ້ 4 ປີ 5 ປີມານີ້ ຫຼັງຈາກວ່າໝັ້ນໃຈສີມືແລ້ວວ່າບັ້ງໄຟເຮົານີ້ ຮັບປະກັນ 100 ເປີເຊັນແລ້ວ ເຮົາຈຶ່ງເຮັດ ກ້າເຮັດອອກຂາຍວ່າຊັ້ນຊະ. ບາດນີ້ແລ້ວກໍໄດ້ 2-3 ປີມານີ້ ສັງຄົມກໍໄດ້ຮັບຮູ້ນຳ ເພາະວ່າອີກຢ່າງຂ້າພະເຈົ້ານີ້ເປັນຄົນມັກກັບດ້ານນີ້ວ່າຊັ້ນຊະ ມັກກັບບັ້ງໄຟແດ່ ແລ້ວກໍອີກຢ່າງກໍແມ່ນການຮັກສາຮີດຄອງປະເພນີຕິດພັນກັບສາສະໜາຫັ້ນນະ. ຄ້າຍບັ້ງໄຟເຮົານີ້ມີຜະລິດບັ້ງໄຟຢູ່ສອງແບບເນາະ ແບບໜຶ່ງຈະເປັນບັ້ງໄຟດອກ ບັ້ງໄຟດອກແບບບັ້ງໄຟໂບລານເນາະ ເພິ່ນຈະບັ້ງໄມ້ໂກະຈູດກາງຄືນເນາະ ເຮົາກໍເຄີຍເຮັດຄືກັນ. ແລ້ວກໍແບບສອງແມ່ນບັ້ງໄຟຫາງ ໃນນີ້ມັນຈະມີທົ່ວໄປ ແຕ່ຄ້າຍບັ້ງໄຟເຮົານີ້ ເຮົາຈະເຮັດເອງຜະລິດເອງວ່າຊັ້ນຊະ ບໍ່ໄດ້ເຄີຍກັອບຂອງໃຜມາ. ການຈັດງານບຸນໃນຄັ້ງນີ້ ການຈັດຕັ້ງບ້ານພ້ອມດ້ວຍພໍ່ແມ່ປະຊາຊົນໄດ້ມີສ່ວນຮ່ວມ ແລະ ໄດ້ປະກອບສ່ວນວັດຖຸປັດໄຈດ້ວຍຄວາມເຫຼື້ອມໃສສັດທາຕາມທ່າແຮງ ແລະ ກຳລັງສັດທາຂອງຕົນເອງ. ງານບຸນບັ້ງໄຟແມ່ນໄດ້ຈັດຂຶ້ນໃນອາທິດຜ່ານມານີ້ ຕອນເຊົ້າໄດ້ມີການຫ້າງຫາກະກຽມ ເຕົ້າໂຮມພະສົງສາມະເນນທີ່ນິມົນມາຈາກວັດແຫ່ງຕ່າງໆ, ເຕົ້າໂຮມອອກຕົນຍາດໂຍມ ແລະ ຂະບວນບັ້ງໄຟທີ່ເຂົ້າມາຮ່ວມຮັບບໍລິຈາກວັດຖຸປັດໄຈຕ່າງໆ, ບູຊາ ແລະ ຖວາຍບັ້ງໄຟ. ຕອນແລງເວລາ 2 ໂມງ ໄດ້ມີພິທີແຫ່ບັ້ງໄຟ ໂດຍແຫ່ອ້ອມສາລາໂຮງທຳຈຳນວນສາມຮອບ. ຈາກນັ້ນກໍໄດ້ເຂົ້າສູ່ພິທີຈູດບັ້ງໄຟຂອງແຕ່ລະບ້ານ, ເຊິ່ງມີບັ້ງໄຟພາຍໃນບ້ານສະໂປນນາໄຊ ແລະ ບ້ານອ້ອມຂ້າງ ພາຍໃນເມືອງສາລະວັນ ແລະ ເມືອງເລົ່າງາມເຂົ້າຮ່ວມ. ການຈູດບັ້ງໄຟໃນຄັ້ງນີ້ແມ່ນໄດ້ມີບັນຍາກາດຄຶກຄື້ນດີ, ມີຄວາມສະຫງົບປອດໄພ ແລະ ໄດ້ປະຕິບັດຕາມປະເພນີຄື ບັ້ງໄຟບ້ານໃດບໍ່ຂຶ້ນ ແມ່ນຫາມຜູ້ນັ້ນລົງໜອງ. ພ້ອມນັ້ນຍັງໄດ້ຕິດພັນກັບງານບຸນສົມໂພດພະພຸດທະຮູບຕື່ມອີກ. ຕອນແລງກໍໄດ້ມີພິທີສູດປະລິດຕະມົງຄຸນ, ຟັງທຳມະເທດສະໜາ ແລະ ຄົບງານຕາມຮີດຄອງປະເພນີດ້ວຍໝໍລຳເລື່ອງ ຄະນະດອກຟ້າເພັດໂຊກໄຊ ຈາກແຂວງສະຫວັນນະເຂດ. ຕອນເຊົ້າໃນມື້ຕໍ່ມາກໍໄດ້ມີພິທີຕັກບາດຖວາຍທານແດ່ພະສົງສາມະເນນ, ຖືວ່າສຳເລັດພິທີໃນວັນນັ້ນ.